ຕອນນີ້ກໍເປັນບັນຍາກາດແຖວບ້ານຢູ່ແຖວນອກເນາະ ແຖວບ້ານ. ອັນນີ້ກໍເປັນໜອງປາເກົ່າ ເວລາຝົນຕົກມາກໍຈະມີນ້ຳເຂົ້າມາຂັງຢູ່ນີ້ ແລ້ວເຮັດໃຫ້ສັດປະເພດເຄື່ອງບົກເຄື່ອງນ້ຳ ເປັນກົບ ເປັນອຶ່ງ ເປັນຂຽດ ເຂົ້າມາວາງໄຂ່ຢູ່ນີ້ ແລ້ວກໍເກີດເປັນລູກເນາະ. ສັບລາວເຂົາຈະບອກວ່າເປັນໂຕກ້ອນໂຕອີຫວກເນາະ ໂຕອີຫວກ. ນີ້ກໍສັດປະເພດນີ້ກໍແຊບ ແຊບດີ. ເບິ່ງນະດົກ ເຈີຫາກິນເນີ ມາເຈີຫາກິນ ເຢີນເປງແຢງ ແຢງທົ່ວໂລກ. ນີ້ ນີ້ ມາພີ້ ໃກ້ໆ ພີ້. ບໍ່ເປັນຫຍັງ ບໍ່ເປັນຫຍັງ. ພີ້ ມາພີ້ ພີ້ ໃກ້ພີ້ ຢ່າຟ້າວເຂົ້າ. ເວົ້າຢອກກັນຈິກຄົນ ອາກິແມ່ຫາເລ ອາກິປາ ໂອ້ຍ ເສັງ ອໍ ເບິ່ງຄືບໍ່ເຫັນມັນໂຕນ້ອຍໂພດ ແຕ່ວ່າລໍຖ້າເບິ່ງຕອນ ອັນ ແມ່ຈະຍົກຂຶ້ນມາ. ຢູ່ໃກ້ນິດ ຢ່າຟ້າວ ຢ່າຟ້າວເຂົ້າ. ນີ້ມາໃກ້ໆ ນີ້ ອັນນີ້ໂຕອີຫວກເນາະ ໂຕອີຫວກກໍຈະເປັນລູກກົບລູກອຶ່ງທີ່ຄົນແຖວນີ້ເຂົາເຈົ້າເອົາມາເຮັດເອາະກິນ. ພໍໄດ້ຢູ່ ມາໃສ່ຂອງ ຕ້ອງໃຊ້ເວລາ. ເອີ ຢ່າງມາກໆ ດົກ ມາກແຫງຢ່າງ ເຫັນໄໝ ດົກ ແມ່ວ່າມີຫຼາຍຊັ້ນແຖວນີ້. ຫຼານກຳລັງໃຈຂີ້ເຫຍື້ອອອກຈາກໂຕອີຫວກ ແລ້ວກໍໝູເດມລາວມາຄວກນີ້. ປົກກະຕິແລ້ວກໍຄົນເຮັດກີກເບືອນເອົາເກີແຫຼະ ໃນທຳມະຊາດ ເລີຍເສຍຫາໝູແປ້ມ. ເຕັມຊອກທຸກຢ່າງນີ້ ເອີ ລອງ ໄປທັງໝົດແລ້ວນະ. ຫຼານກຳລັງໃຈ ໂຕ ຄົນແຖວນີ້ກໍຈະເອົານຳມາປຸງແຕ່ງເປັນອາຫານ ເຮັດເອາະ ໃຫ້ເບິ່ງ. ອັນນີ້ແມ່ເກັບສະໜາມກິນ ຫຼາຍເຕີບ. ບາງເທື່ອນີ້ເປັນເດືອນກໍບໍ່ມີເງິນ ບໍ່ຈຳເປັນຈົກເງິນຈຳນວນ ຄືເຮົາຄົນຢູ່ໃນເມືອງຊື້ທຸກມື້ມາກິນ. ເຮົາກໍໝູເດມຂອງລາວກິນຄວກກ່ອນ ກ່ອນກະດອດ ກ່ອນກົບ ກ່ອນອຶ່ງ. ໂອ້ ໂອ້ໂຫ ດຽວແປງແຟັດກ່ອນ. ເດັກນ້ອຍສະຫງວນແລ້ວເນາະ ມາເລີຍ ເບິ່ງຫຼານຊິໄດ້ບໍ່ໄດ້. ຖ້າລົ້ນ ຖ້າລົ້ນ ລົ້ນ ລົ້ນ ລົ້ນນຳກັນ. ຍົກມາທີ່ໃກ້ໆ ພີ້ ມາ ມາ ເລ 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 ໃຫ້ເລ ອີກ ເລ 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 ຍົກ ຈຸບອົມຕະບອຍບັດ ຈຸບ ຈຸບນ້ຳໃຫ້ມັນທ້ອນໂຮມຢູ່ບ່ອນດຽວກັນ. ໂອ້ ໄດ້ຫຼາຍຢູ່ເນາະ. ຂີ້ເຫຍື້ອອອກ ຕົວນ້ອຍໆ ລູກຂີ້ຮວກນ້ອຍໆ. ຫຼານກຳລັງໃຈ. ໜ້ອຍຢາກເຂົ້າ. ໂອ້ ນີ້ແມ່ພຸ້ນລະ ໄດ້ຫຼາຍລະ ໄດ້ເກືອບເປັນເຄິ່ງອັນນັ້ນລະ ເຄິ່ງຄອງລະ. ມື້ນີ້ເຮັດເອາະ ເອາະໂຕອີ່ຮວກແຊບໆ ໃຫ້ບັນດາສາວເຟສໄດ້ເບິ່ງເດີ ເບິ່ງນຳກັນ. ຜູ້ໃດຖືກໃຈລາວ ຢ່າລືມກົດໄລກົດແຊ ກົດໄລກົດແຊ. ສຳຄັນຢ່າລືມກົດ Subscribe ເດີ. ປະສົບການ ຄົນນີ້ນີ້ເກັ່ງ ເກັ່ງຫຼາຍ ເກັ່ງ ເກັ່ງສະເໝີ. ໂອ້ ໄກ່ ມາຕົ້ມກິນບໍ່ໄກ່? ມາໃຫ້ເລີຍ. ກິນມາ. ອັນນີ້ລູກໂຕອີ່ຮວກຄວກຂອງໝູ່ດຽວ ກຳລັງໃຈຂີ້ເຫຍື້ອອອກ. ຈາກນັ້ນກໍເອົາໄປໃສ່ຂອງ ໃສ່ຂອງ. ການຊ້ອນໂຕອີ່ຮວກນີ້ກໍຈະໃຊ້ເວລາຢູ່ປະມານ ແລ້ວແຕ່ ຖ້າມັນມີກໍໃຊ້ເວລາປະມານຢູ່ 10 ນາທີ 15 ນາທີກໍໄດ້ລະ ພໍກິນລະ. ແຕ່ວ່າຖ້າມັນບໍ່ມີກໍຕ້ອງໃຊ້ເວລາເປັນພຸ້ນແຫຼະ 30 ນາທີ ເກືອບເປັນຊົ່ວໂມງພຸ້ນແຫຼະ. ຖ້າຢາກໄດ້ຫຼາຍເຕັມຄອງນີ້ເປັນຊົ່ວໂມງພຸ້ນແຫຼະ. ນີ້ແມ່ບອກວ່າໂຕນີ້ແຊບກວ່າຊີ້ນໝູ ຊີ້ນງົວຢູ່ໃນເມືອງ. ອັນນີ້ຄຳຢືນຢັນຈາກແມ່ ແຊບກວ່າ. ຖ້າລົ້ນຈະໄດ້ບໍ່ ຜູ້ໃດ ບໍ່ເສຍຖ້ຽວ ມັນກໍໄດ້ທຸກຖ້ຽວ. ແມ່ບອກວ່າພໍແລ້ວ ຈະຊ້ອນສຸດທ້າຍລະ ດຽວຈະກັບບ້ານລະ ໄດ້ຫຼາຍເຕີບ. ແຕ່ຮອດບ້ານກໍຈະມີການປຸງແຕ່ງ ດຽວຈະໃຫ້ບອກວິທີການປຸງແຕ່ງ ການປຸງໂຕອີ່ຮວກເປັນແນວໃດ. ລົດຊາດນີ້ຍອມຮັບແຊບ ຄົນແຖວນີ້ເຂົາເຈົ້າບອກວ່າແຊບກວ່າຊີ້ນງົວຊີ້ນຄວາຍຢູ່ໃນເມືອງ. ຢູ່ລາວນີ້ລະ ລາບນີ້ແຊບຫຼາຍ ແຕ່ໂຕນີ້ຍັງແຊບກວ່າ. ສຸດທ້າຍແລ້ວ ໄດ້ບໍ່? ເບິດນະ ເບິດ ພໍແລ້ວ. ກໍຢູ່ບ້ານນອກກໍເປັນແນວນີ້ແຫຼະ ກໍຢູ່ແບບປະຖົມປະຖານ ໃຊ້ຊີວິດແບບລຽບງ່າຍ. ຫຼານ ຕອນນີ້ກໍຈະໄປເກັບຜັກຫອມຢູ່ສວນ. ຜັກຫອມກໍຈະບໍ່ຈຳເປັນໄປຊື້ຢູ່ໃນເມືອງ ເພາະວ່າປູກຢູ່ແຄມບ້ານ. ອັນນີ້ຜັກຫົມ ຜັກຫົມກໍກິນໄດ້ ຜັກຫົມ ມະເຂືອປູກຢູ່ບ້ານ ມີໝົດທຸກຢ່າງ. ອັນນີ້ໃບເຕີຍ ອັນນີ້ຫອມຫຼາຍ ອັນນີ້ຕົ້ມກໍຫອມ ຫຼືເອົາໄປໃສ່ຫ້ອງນ້ຳ ໃສ່ໃນລົດ. ອັນນີ້ປູກເອົາແຄມບ້ານ. ອັນນີ້ເປັນລະຫວ່າງທາງຈະໄປເອົາຜັກຫອມ ພໍ່ກໍເອົາອັນຜັກຫາດມາປູກຢູ່ນີ້. ອັນນີ້ເປັນຜັກຫາດ ເຮົາກໍໝູ່ເດມາເລົ່າ ລາກຳບຣິງ ລາກະລິງ ເອີ ກະລິງ ລາກະລິງ ກໍໄປເອົາແຫຼະ ນ້ອງສາວມາແຕ່ເມືອງ ໄປເດັດເອົາຍອດມາຕະຫຼອດກໍແລ້ວ. ອັນນີ້ກໍໝາກກອກ ກໍໝາກກອກ ໝາກກອກບໍ່ມີໝາກ ບໍ່ແມ່ນຍາມມັນ ປົກກະຕິຮອດຍາມມັນ. ອໍ ມີຢູ່ ມີໝາກມັນຢູ່ ສູງໂພດເບິ່ງບໍ່ເຫັນ. ອັນນີ້ກໍສວນຜັກແຄມບ້ານ ຕາມແມ່ໄປເລີຍ ຕາມແມ່ໄປເລີຍ. ນ້ອງສາວມາເຮັດສວນຜັກ ປົກກະຕິມັນເປັນອາຈານສອນຢູ່ໂຮງຮຽນບ້ານຄອຍເນາະ ແລ້ວກໍພັກແລງມັນກໍຈະມາເຮັດສວນຜັກມັນ ມັນປູກດອກໄມ້. ຕົວນີ້ນີ້ ຜັກງົວມັນມາອີກ ຜັກ ບໍ່ຮູ້ເດ້ນະ ລາແລງ ຜັກລາແລງ ສັບລາວວ່າອີຕູເນາະ ຜັກອີຕູ. ແລ້ວກໍມີຜັກຫອມ ຜັກຫອມ ຜັກຫອມເດ້ ຜັກຫອມ ຜັກຫອມ. ອັນນີ້ຜັກຢີ ລາວຜັກຢີເນາະ ຜັກຊີເນາະ ສັບຜັກຊີ ສັບລາວ. ອັນນີ້ເຄື່ອງປຸງໄວ້ເຮັດເອາະໂຕອີຮວກ ຈະມີຜັກຊີເນາະ ລາວຜັກຢີ ເຮົາກໍຮູ້ເດ້ ແລ້ວກໍຜັກຫອມ ຜັກຫອມ ຜັກຫອມປ້ອມ ຮູ້ເດ້ ຜັກຫອມປ້ອມ ສັບລາວເນາະ ສັບທົ່ວໄປ. ນັ້ນກໍເປັນໜ່ານຜັກທີ່ປູກ ກໍບໍ່ໄດ້ຊື້ໃນເມືອງ. ຕອນນີ້ກໍຫຼັງຈາກແມ່ເອົາຜັກຫອມ ແລ້ວກໍເອົາຜັກອັນນີ້ ຜັກອີຕູ. ເອົາເບິ່ງດູ ນີ້ ນັ້ນລະ ຍັງອີກໂຕໜຶ່ງ ຍັງຫອມເປະ ຫອມເປະ ສັບລາວໜ້າຈະເປັນ ສັບ ເຮົາກໍບໍ່ໄດ້ຈະລາວ ລຳ ມານີ້ ລຳປອມໄທ ປອມໄທ. ອັນນີ້ກໍກົກໝາກຫຸ່ງ ໝາກຫຸ່ງກໍປູກຢູ່ນີ້. ຢາກກິນຕຳໝາກຫຸ່ງກໍເອົາຢູ່ສວນເລີຍ ບໍ່ຈຳເປັນທີ່ຈະໄປຊື້ຢູ່ໃນເມືອງມາ. ບາງເທື່ອພໍໄປສວນລາວກໍເອົາມາ. ຊ່ວງນີ້ລາວອາຍຸຫຼາຍແລ້ວ ລາວໄປຍາກມາຍາກ ປູກເອົາຢູ່ບ້ານ. ແມ່ບອກວ່າໃຫ້ຕິດຕາມແມ່ໄປຮະ ແມ່ໄປເອົາໃບຂີງ ຂະໂມເດວລາລາອາຣເວ ເອົາໄປໃສ່ຫຍັງອັນນີ້? ໄປໃສ່ຮວງ ໃສ່ຮວງ. ອັນນີ້ໃບຂີງ. ອັດປະຕູເລີຍ. ເອົາຫຍັງອີກ? ແລ້ວກໍເອົາຫົວສີໄຄ ຫົວສີໄຄກໍບໍ່ໄດ້ຊື້ ປູກຢູ່ບ້ານ ທຸກຢ່າງບໍ່ໄດ້ຊື້ ໄດ້ປູກເອົາ. ອັນນີ້ຫົວສີໄຄ ຫົວສີໄຄ ນີ້ໄປເອົາ. ຊິໝົດແລ້ວເນາະ ຜັກຫອມນີ້ ແມ່ບອກວ່າຍັງອີກຫອມເປະ ລາວປອມໄທ ຂະໂມເດ. ໂຕອີຮວກ ຫຼັງຈາກລ້າງຮຽບຮ້ອຍ ເອົາມາໃສ່ຊາມ ກໍຈະເປັນໂຕແບບນີ້ ນ້ອຍໆ. ຕອນນີ້ແມ່ກຳລັງຈະຊອຍຜັກ. ອັນນີ້ເຄື່ອງປຸງຂອງເຮັດເອາະໂຕອີຮວກເນາະ. ທຳອິດແມ່ນໃສ່ຜັກຊີກ່ອນ. ນີ້ຜັກຊີເນາະ. ຜັກຊີ ຜັກຊີ ນີ້ຜັກຊີ. ຕໍ່ໄປເປັນຜັກຫອມ. ຜັກຫອມກັບຜັກຊີໃສ່ຖ້ວຍດຽວກັນ. ນີ້ຜັກຫອມມາສົດໆເລີຍ ເອົາຈາກສວນເມື່ອກີ້ນີ້. ນີ້ເລື່ອງສວນໄກ່ ໄກ່ແຄ່ນີ້ ແຄ່ນີ້ນີ້ ເມືອແວ່ຕະຫຼາດ ເມືອຂອງທີ່ປອດສານເຄມີ ປອດສານເຄມີ ບໍ່ໄດ້ຊື້ມາຈາກໃນເມືອງ. ຜັກຫອມໃສ່ນີ້ ໂຕນີ້ຫອມປ້ອມກັບຜັກຊີ. ຕໍ່ມາໜ້າຈະເປັນຫອມເປະ ຫອມເປະ ຫອມເປະກັບອັນຜັກ ໃບຂີງເນາະ ໃບຂີງ. ພະເວກັບພະອຳໄທ ແລ້ວກໍສອງ ອັນນີ້ໃສ່ຕ່າງຫາກ ອັນນີ້ ຕົວນີ້ ຜັກຫອມເປະນີ້ຈະໃສ່ຕົວນີ້ໄດ້ເນາະ. ຫອມເປະ ມີ ຊິໃສ່ນຳກັນເນາະ ຈະມີຫອມເປະເນາະ ແລ້ວກໍມີຫອມປ້ອມ ແລ້ວຜັກຊີຢູ່ນຳກັນ. ຕົວນີ້ແມ່ນຜັກອີ່ຕູ່ຢູ່ນຳກັນເນາະ. ແລ້ວກໍສຳລັບຜັກແພ້ວນີ້ແຍກ ໃສ່ແຍກ ໃສ່ຄົນລະເວລາກັນ. ຕໍ່ມາຫອມບົ່ວ. ເລື່ອງເຮັດເອາະໂຕອີ່ຮວກນີ້ ຄັນວ່າເຮັດສູດບໍ່ຖືກນີ້ ມັນຈະບໍ່ເປັນຕາກິນ ຄາວ ຕົວນີ້ມັນບໍ່ຄືຕົວອື່ນ. ຄັນເຮັດເປັນກິນນີ້ຫອມ. ທີ່ຂາດບໍ່ໄດ້ເນາະ ຄືຕົວນີ້ ໝາກເຜັດ ຂາດບໍ່ໄດ້. ເອົາໝາກເຜັດຕຳ ຫຍິບໝາກເຜັດປະມານເຕັມກຳມືເນາະ ແລ້ວກໍມາໃສ່ໝາກເຜັດ. ແລ້ວກໍຕໍ່ໄປກໍຫົວສີໄຄ ຫົວສີໄຄກໍມາຕັດເປັນຕອນ ແລ້ວກໍຕຳໃສ່ໝາກເຜັດເວລາດຽວກັນ. ເວລາຕຳຫົວສີໄຄກັບໝາກເຜັດ ກໍເອົາເກືອລົງ ເອົາເກືອລົງບາດດຽວ. ຕຳແຫຼກໆເລີຍແຫຼະ. ການເຮັດອີ່ຮວກຂັ້ນຕອນຕໍ່ໄປແມ່ນເອົາໝໍ້ຫັ້ນບໍ່ທັນໄດ້ຕັ້ງເນາະ ແຕ່ເອົາເຄື່ອງທີ່ຕຳເມື່ອກີ້ ຈະເປັນໝາກເຜັດ ຈະເປັນຫົວສີໄຄມາໃສ່ກ່ອນ. ຕົວນີ້ກໍຈະເປັນລຸ້ນໃໝ່ໜ້ອຍໜຶ່ງເນາະ ຈະເອົາຂະໜໍໃສ່. ປົກກະຕິແລ້ວຄົນແຖວນີ້ເມື່ອກ່ອນບໍ່ກິນຂະໜໍດອກ ແຕ່ດຽວນີ້ເຂົາກໍໃສ່. ຕໍ່ໄປກໍເອົາຫອມບົ່ວໃສ່. ຕໍ່ໄປເອົາຜັກອີ່ຕູ່ໃສ່ ລາແລງ ໃສ່ລາແລງ. ຕໍ່ໄປກໍເອົາຫອມແປ້ນ ຜັກຊີໃສ່. ຊ້ຳຕາເສຍ ແລ້ວກໍມາຄົນ. ຕົວນີ້ນີ້ປຸງຄົບຊຸດແລ້ວ ມີເກືອ ແປ້ງນົວ ຂະໜໍ ແລ້ວກໍເຄື່ອງປຸງທຸກຢ່າງຄົບແລ້ວ. ແຕ່ວ່າສັງເກດເບິ່ງໂຕອີ່ຮວກບາງໂຕຍັງດີ້ນຢູ່. ອັນນີ້ເຄັດລັບນີ້ໝາຍຄວາມວ່າເວລາເອົາໄປຕັ້ງຢູ່ໃນເຕົາໄຟແລ້ວຫ້າມຄົນເນາະ ເຮົາໄປຄົນຕອນໄປຕັ້ງ ຕອນບໍ່ທັນໄດ້ຄົນນີ້ມັນຈະຄາວ. ໄປຕັ້ງເຕົາໄຟແລ້ວ ຈາກນັ້ນເອົາຝາມາປິດ ປິດໜ້າໝໍ້ ແລ້ວກໍເອົາໄປຕັ້ງ. ແລ້ວກໍດັງໄຟ. ນັ້ນແຫຼະ ຈະໃຊ້ເວລາຢູ່ເປັນ 30 ນາທີພຸ້ນລະ ໄດ້ກິນ. ຕອນນີ້ກໍໄດ້ເວລາທີ່ຈະໄຂແລ້ວ ຄົນແລ້ວ. ໂອ້ ຫອມກຸບເລີຍ ຫອມຫຼາຍ. ເຄັດລັບອີກຢ່າງໜຶ່ງນີ້ ເວລາເອົາໂຕອີ່ຮວກໃສ່ ເອົາເຄື່ອງປຸງໃສ່ ຫ້າມໃສ່ນ້ຳ ເພາະວ່າເວລາໄປຕັ້ງມັນຟົດແລ້ວ ຈະມີນ້ຳມາອີກ. ຊີມເບິ່ງ. ແຊບອະ ສັ່ງອະ ແມ່ບອກແຊບ ສະບານເຮົາ ເວົ້າເຖິງວ່າລຳແຊບ ແຊບ. ແມ່ບອກເບິດໜຶ່ງຊະ ປະມັນຟົດ ຈຶ່ງປົງອອກ. ນີ້ ເອົາຢອກມາ ໂອ້ ລາວສຽງມັນບໍ່ອັນໃຫ້ລາວ ໂອ້ ລາວແຊບ ຢອກມານີ້ ບໍ່ໄດ້ເໜືອຍ ໂອ້ ມັນຄ້າງໄດ້ລະ ໄດ້ ລາ ລາ ທີ່ສຸດຕໍ່ມານີ້ ເອົາແນວ ໃສ່ມາຈາກເຄື່ອງບັກ ບົກລອງຊື້ໃຫ້ ຄືຊິມາເຮືອນຫຼັງ ຄືອັນນັ້ນ ດີ ເຕະຕາ ຢາໝູ ຕົກເລັກອີກ ເລັກໄປເລີຍ ນີ້ ຂ້າງວ່າມັກເຜັດ ໃສ່ນີ້ຂ້າງ ມາຍົງເຄື່ອງ ໃຊ້ກາຍຖືການຊ່ວຍ ການຊ່ວຍໄທນາ ເປັນໄຟ ຂັດປັກ ໝົກຂັດຈາກ ກຳເລີ ຢາກໜີ ໄດ້ຈອດໜີ ຈອດໜີລະ 50 ເຄິ່ງແສນ ກິນໜຶ່ງກວ່າເຫຼົ້າກໍ ທີ່ກ່ອນຈົດຄືນີ້ ເລີ່ມແມ່ ລວຍແລ້ວ ເລີ່ມ ລວຍຮ້ອຍ ລວຍໂດລາ ສັນກິລິການ ສັນກິລິການ ບໍ່ໄດ້ດອກ ມາ 10 ໂດລາ ດອກ 10 ໂດລາ ບຸນໄດ້ດັງບຸນໝູ່ໃຈເລີຍ ຕົວຈະເລັວເສຍທີ່ຫັນ ໂອ້ ປະກີທາງເວນມາເວີກແນ່ ເກັບສັງເກດເອົາ ດັງມາ